ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ສະບາຍດີພີ່ນ້ອງ ມື້ນີ້ກໍຊິມາຕອບຄອມເມັນ FC ສະບາຍດີປ້າລຸງວ່າລູກ. ຫາກໍຕື່ນນອນເດີພີ່ນ້ອງເດີ ອາລົມບໍ່ດີພີ່ນ້ອງເອີຍ. ຕື່ນນອນອາລົມບໍ່ດີ. ເອີ ທຸ ລູກກໍທຸ ທຸ ທຸ ເຮ ທຸ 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 ຫາກໍຕື່ນນອນ. ບໍ່ໃຫ້ລູກ ຕື່ນນອນ ນອນຫຼັນແລງພີ່ນ້ອງເອີຍ. ສະຫຼົງ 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 ລົງ ລົງ. ເອົາ ບໍ່ຢູ່ນຳແມ່ ເອົາລົງ ລົງ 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 ໄປ ໄປເລາະຫຼິ້ນມັນໄປ. ເຮັດແນວໃດບາດນີ້? ມາຕອບຄອມເມັນ FC ເດີພີ່ນ້ອງເດີ ທີ່ FC ເພິ່ນຖາມເລື່ອງນ້ອງບອນເນາະ ເນາະ. ຄືນ້ອງບອນນະ ເພິ່ນເຊັງແລ້ວລຽບຮ້ອຍ ລຽບຮ້ອຍເນາະພີ່ນ້ອງເນາະ. ເຊັງແລ້ວລຽບຮ້ອຍແລ້ວພີ່ນ້ອງເອີຍ. ທາງລາວເຮົານີ້ ຄືຊ່ວງນີ້ມັນກະເປັນຊ່ວງໄລຍະທີ່ນ້ອງບອນນະຊິພັກໂຮງຮຽນປິດເທີມຫັ້ນແຫຼະເນາະພີ່ນ້ອງເນາະ. ມື້ນີ້ກະວັນທີ 27 ເນາະພີ່ນ້ອງເນາະ. ອີກ 3 ມື້ກະຄືປິດເທີມ ເພາະວ່າໄປໂຮງຮຽນກະຄືຍັງບໍ່ໄດ້ຮຽນຫຍັງລູກ. ເພາະເພິ່ນຊິປິດເທີມແລ້ວ ມີແຕ່ເພິ່ນຊິພາເຮັດກິດຈະກຳອີ່ຫຍັງນະພີ່ນ້ອງເນາະ. ມາ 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 ມາກອດເອົາ ມາກອດເອົາ. ເອົາລະ ຂ້ອຍຮ້າຍ ຂ້ອຍຕີໄດ໋ບາດນີ້ ຂ້ອຍຕີໄດ໋ບາດນີ້. ເອົາແລ້ວ ຂ້ອຍເມື່ອຍເວົ້າດີແລ້ວ ຂ້ອຍຕີໄດ໋. ມິດ ແມ່ວ່າມິດ. ນີ້ແຫຼະຍາມນີ້ພີ່ນ້ອງ. ສາເຫດທີ່ຕີກັນຍ້ອນອັນນີ້ຊໍ ພີ່ນ້ອງເອີຍ. ສາເຫດທີ່ເພິ່ນຕີ ມິດ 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 ມິດ. ໄປໃຫ້ບ່ອນອື່ນ ໄປ ໄປໃຫ້ບ່ອນອື່ນ ໄປ ໄປ ຜູ້ໄປໃຫ້ຢູ່ໃນ ໄປ ຜູ້ໄປໃຫ້ຢູ່ຫ້ອງພຸ້ນເດີ ໄປ ຜູ້ໄປໃຫ້ຢູ່ຫ້ອງພຸ້ນ. ມິດຊະ ມິດ ມິດຊະ ມິດ ຄັນຊັ້ນລະມິດ ຄັນຊັ້ນລະໄປໃຫ້ຢູ່ຫ້ອງຜູ້ດຽວ. ຂ້ອຍຂັງເຈົ້າຢູ່ຫ້ອງ ປະເຈົ້າໃຫ້ອີ່ຫຼີໃດ໋. ມິດຊະ ເອີ ເອີ ເວົ້າເລື່ອງອ້າຍຢູ່ນີ້ ເວົ້າເລື່ອງອ້າຍບອນນີ້ ເຫັນບໍ່? ອ້າຍບອນນະຄືອັນນັ້ນເດີພີ່ນ້ອງເດີ. ມິດ ຈັ່ງວ່າ ຄືອ້ນເວົ້າຫັ້ນແຫຼະ ໄປຮັບແລ້ວ ວ່ານ້ອງອ້ນເຈົ້າບໍ່ໄປຮັບເອົາລູກບໍ່? ອ້ນນະໃຫ້ບ່າວເຕ້ໄປຮັບແລ້ວ ເພິ່ນບໍ່ມາເນາະ. ມື້ນັ້ນນະເພິ່ນເວົ້າວ່າຝົນຕົກເດີພີ່ນ້ອງເດີ. ຖ້າຜູ້ໃດເຂົ້າມາຟັງຄລິບ ພີ່ນ້ອງກະຢາກໃຫ້ເຂົ້າໃຈເດີພີ່ນ້ອງເດີ. ໄປຮັບແລ້ວເພິ່ນບໍ່ມາ ເພິ່ນເວົ້າວ່າຝົນຕົກ ເຮົາບໍ່ເມືອ. ແລ້ວບັດນີ້ເນາະ ບັດນີ້ຫາ ມື້ນີ້ລະໃຫ້ບ່າວເຕ້ໄປຮັບເອົາອີກ. ມື້ນີ້ ມື້ນີ້ຝົນບໍ່ໄດ້ຕົກ ມື້ນີ້ຊິໃຫ້ບ່າວເຕ້ໄປຮັບເອົາລາວ ແລ້ວລາວຊິມາບໍ່ເນາະ ພີ່ນ້ອງເນາະ ນ້ອງບອນນະເນາະ. ຖ້າວ່າລາວບໍ່ມາແລ້ວ ອ້ນກໍຊິເຂົ້າໄປເອົາ ພີ່ນ້ອງ ຢຸດ. ຖ້າວ່ານ້ອງບອນບໍ່ມາແລ້ວ ຂ້ອຍຊິເຂົ້າໄປເອົາລາວ. ອັນນີ້ ຕື່ນນອນມາແລ້ວແອບເລີຍ ແອບຫຼາຍເດ້. ຂ້ອຍຍັງບໍ່ຢາກຕີເຈົ້າ ແຮງນ້ອຍຢູ່ນີ້. ຢຸດ ຢຸດ ງຽບມິດ. ປະໃຫ້ເທົ່າໃດ ໄປຂັງໄວ້ໃນຫ້ອງໄດ້ ເຈົ້າບໍ່ຢ້ານບໍ່? ຮະ ເຈົ້າບໍ່ຢ້ານບໍ່? ນອນຕື່ນມາແລ້ວແອບຫຼັງໄປເຄີຍ. ຟັງເບິ່ງ ມື້ແລງນີ້ບ່າວເຕ້ໂທມາແລ້ວ ຫວ່າງໜຶ່ງນີ້ເພິ່ນໂທມາ ເພິ່ນເວົ້າວ່າ ໂທຫາລູກແລ້ວບໍ່? ໃຫ້ລູກຕຽມເຄື່ອງໄວ້ເດີ ຂ້ອຍເລີກວຽກແລ້ວ ຂ້ອຍຊິໄປເອົາລູກເລີຍ. ບ່າວເຕ້ວ່າຈັ່ງຊີ້ ກໍເລີຍ ຂ້ອຍໂທແລ້ວ ຂ້ອຍໂທບອກແລ້ວວ່າໃຫ້ເຈົ້າໄປເອົາ. ຖ້າວ່າໄປເອົາແລ້ວຍັງບໍ່ມາ ແລ້ວອົດຈະຊິເຂົ້າໄປເອົາເດີພີ່ນ້ອງເດີ ນ້ອງບອນນະເນາະ ເລື່ອງນ້ອງບອນນະພີ່ນ້ອງເອີຍ. ທີ່ FC ເວົ້າກໍແມ່ນຄວາມ FC ຢູ່ເນາະພີ່ນ້ອງເນາະ. ນ້ອງອົນໄປປະໄວ້ນຳຍ່າ ດຽວກັນນ້ອງບໍ່ຢາກມາ ເພາະວ່າອົນເຄີຍສອນແລ້ວເລື່ອງນີ້ ອົນເຄີຍສອນ ອົນເຄີຍບອກແລ້ວ ອົນວ່າ ເວລາເຈົ້າຢາກໄປຫາຍ່າ ເຈົ້າຄິດຮອດຍ່າ ເຈົ້າຢາກໄປຫາລາວ ໄປແລ້ວເຈົ້າກໍຢາກໄປນອນນຳລາວ ຂ້ອຍກໍພາເຈົ້າໄປຫາລາວ ເຈົ້າວ່າຄິດຮອດ ເຈົ້າວ່າເຈົ້າຢາກນອນນຳລາວ ຂ້ອຍກໍໃຫ້ເຈົ້ານອນນຳລາວ. ມາແລ້ວລະ ເວລາຂ້ອຍໄປຮັບເອົາເຈົ້າ ແລ້ວເຈົ້າບໍ່ຢາກມາ ອ້ນວ່າ ເຈົ້າເປັນຫຍັງ ເຈົ້າຈຶ່ງບໍ່ຢາກມາ? ຄັນເຈົ້າເປັນແນວນີ້ລະ ຂ້ອຍຊິບໍ່ພາໄປ. ເພິ່ນກໍມາຂໍໂທດແມ່ ເພິ່ນວ່າ ເຮົາຂໍໂທດ ເພິ່ນເວົ້າ ເຮົາຊິບໍ່ເຮັດອີກແລ້ວ ເພິ່ນວ່າເນາະ. ອ້ນສອນລາວຫັ້ນນາ ເຮົາຊິບໍ່ເຮັດອີກແລ້ວ ມີແຕ່ວ່າເຈົ້າໄປຮັບເອົາເຮົາ ແລ້ວກະເຮົາກະຊິມາເນາະ ພີ່ນ້ອງເນາະ. ອ້ນກະຄິດວ່າ ຄືຊິບໍ່ມີບັນຫາຫຍັງຫັ້ນແຫຼະ ຄືຊິບໍ່ມີບັນຫາລະຫວ່າງເລື່ອງນ້ອງບອນນີ້ນະ ເພາະວ່າອ້ນເຄີຍສອນເພິ່ນໄປແລ້ວເລື່ອງນີ້ເນາະ ພີ່ນ້ອງເນາະ. ໜຶ່ງມາກະຊິປິດເທີມແລ້ວ ພີ່ນ້ອງເອີຍ ຊິປິດເທີມພັກໂຮງຮຽນແລ້ວ ກະຊິບໍ່ໄດ້ໄປປະໄວ້ນຳຍ່າດອກ. ຊິບໍ່ໄດ້ໄປປະໄວ້ນຳຍ່າ ເປັນແບບນີ້ພີ່ນ້ອງເອີຍ ຕົວນ້ອຍຕິດຍ່າແລ້ວກະຊິບໍ່ຢາກມາອີກພີ່ນ້ອງເອີຍ. ກະເຂົ້າໃຈຢູ່ໃນຄວາມທີ່ວ່າ ລາວຢູ່ໂຕຄົນດຽວ ແຕ່ວ່າລູກລາວກະທ່ຽວໄປຈອບໄປຫຍັງຢູ່ເນາະ ພໍ່ຂອງນ້ອງບອນນະ ທ່ຽວໄປຈອບ ທ່ຽວໄປເບິ່ງລາວຢູ່ ກັບເຂົ້າກັບນ້ຳ ກັບເຂົ້າກັບນ້ຳກະທ່ຽວເອົາໄປສົ່ງ ທ່ຽວເອົາໄປໃຫ້ ໄປປ້ອນໄປຍື່ນຢູ່ຫັ້ນນາ. ກະຄິດອີກຢ່າງໜຶ່ງກະອີ່ຕົນລາວ ອ້ນນະ ຢາກໃຫ້ລາວມີໝູ່ນອນ ມີໝູ່ເວົ້າໝູ່ລົມນຳຫັ້ນນາ ຈຶ່ງໃຫ້ລູກ ຄິດວ່າ ລູກກະຄືຊິບໍ່ນັ້ນແຫຼະ ກະຟັງເບິ່ງພີ່ນ້ອງເອີຍ. ຖ້າວ່າລາວບໍ່ມາກະ ຄັນລາວບໍ່ມາກະຖືວ່າລາວຕິດທາງພຸ້ນວ່າຊະ ວ່າຕິດທາງພຸ້ນ ລາວບໍ່ຢາກມາ ຄື FC ເຫັນຫັ້ນແຫຼະພີ່ນ້ອງ. ບໍ່ວ່າແຕ່ຕິດຍ່າໃດ ຖ້າເມືອຫາພໍ່ເຖົ້າແມ່ເຖົ້າກໍຄືກັນ ເວລາຂີ່ລົດມາແລ້ວກໍຮ້ອງໄຫ້ ຄື FC ເຫັນຫັ້ນແຫຼະ ບໍ່ຢາກມາ ຕິດທາງພຸ້ນ ບັດນີ້ຢາກຢູ່ນຳພໍ່ເຖົ້າແມ່ເຖົ້າໃດ. ລາວຈະເປັນຄົນສະໄຕແນວນີ້ນະພີ່ນ້ອງເອີຍ ບໍ່ຈຳເປັນວ່າຕ້ອງຢູ່ແຕ່ກັບຍ່າພີ່ນ້ອງ. ອ້ນພາມາຢູ່ນຳພໍ່ເຖົ້າແມ່ເຖົ້າຄືກັນ ບໍ່ຢາກມາ ຢາກຢູ່ແຕ່ນຳພໍ່ເຖົ້າແມ່ເຖົ້າ ນ້ອງບອນນະ. ຟັງເບິ່ງນີ້ແຫຼະ ພໍ່ເພິ່ນໄປຮັບມື້ແລງຊິມາບໍ່ ຄັນບໍ່ມາ ອ້ນກໍຊິອອກໄປເອົາພີ່ນ້ອງເອີຍ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ມາຢູ່ນຳອ້ນພີ້ແຫຼະ ຢູ່ນຳລາວກະ ລາວກະແນວຢາກແນວກິນກະບາງທີກະໄດ້ກິນ ບາງທີກະອົດ ລູກເວົ້າຫັ້ນນາພີ່ນ້ອງເອີຍ. ຢູ່ນຳອ້ນພັດເຮົາບໍ່ມີ ພັດເຮົາຍັງໄປຫາຕິດໜີ້ຕິດສິນມາສູ່ລູກກິນຫັ້ນນາ ກໍຄືເວົ້າແຫຼະເນາະພີ່ນ້ອງເນາະ. ເວົ້າເລື່ອງຂອງນ້ອງບອນ FC ຖາມຟັງເບິ່ງ ພໍ່ເພິ່ນໄປເອົາແລ້ວ ເພິ່ນບໍ່ອອກມາ ຄັນເພິ່ນບໍ່ອອກມາກໍຄືຊິໄປ ອ້ນຊິເຂົ້າໄປນຳເອງ. ບໍ່ເຕ້ໄປວຽກມື້ອື່ນຕອນເຊົ້າແຫຼະ ຖ້າບໍ່ເຕ້ໄປວຽກມື້ອື່ນແລ້ວກໍ ອ້ນກັບລູກກໍຊິເຂົ້ານຳລາວແຕ່ເຊົ້າເລີຍນະພີ່ນ້ອງ. ມັນຈະບໍ່ໄດ້ຈ່າຍຄ່າລົດ ໄປຍັງລູກ ຢ່າສູ່ແອບຫຼາຍໂຕເອີຍ. ຂ້ອຍຕີນີ້ເຈົ້າເຫັນແລ້ວເຈົ້າ. ທ້າວໂຊກກັບທ້າວຖຳກໍຮອດບ້ານແລ້ວພີ່ນ້ອງເອີຍ. ຄືເວົ້າເນາະ ນ້ອງ ເລື່ອງຂອງນ້ອງບອນກໍຄື ພໍ່ເພິ່ນໄປເອົາແລ້ວມື້ວານມື້ກ່ອນນະ ເພິ່ນບໍ່ມາ ເພິ່ນວ່າຕິວ່າຝົນຕົກ ມື້ນີ້ຝົນບໍ່ຕົກ ພໍ່ໄປເອົາ ເພິ່ນຊິວ່າແນວໃດ ເພິ່ນຊິບໍ່ມາອີກບໍ່ ຊິຕິວ່າມັນຄ່ຳມັນມືດບໍ່? ຄັນເພິ່ນຕິວ່າມັນຄ່ຳມັນມືດແລ້ວ ອ້ນຊິເຂົ້າໄປຈັດການເອງ ອ້ນຊິເຂົ້າໄປເອົາເອງເນາະພີ່ນ້ອງເນາະ. ເພາະນ້ອງບອນລາວກໍຢາກເປັນຄົນທີ່ແບບດື້ງຽບ ເປັນຄົນທີ່ແບບບໍ່ຮູ້ວ່າເປັນຄົນແບບໃດ ເວລາເຮົາເອີ້ນລາວ ລາວໄດ້ຍິນ ລາວກໍຊິເຮັດຫູບໍ່ໄດ້ຍິນແບບຊີ້ນາ. ກັບໜຶ່ງມາລາວຊິຈົ່ມເຈັບຫັ້ນເຈັບນີ້ ເຮົາເມື່ອຍ ເຮົາອັນນັ້ນ ລາວຢ້ານເຮົາໃຊ້ລາວ ລາວເປັນຄົນສະຫຼາດຢູ່ພີ່ນ້ອງ. ອ້ນເບິ່ງນ້ອງບອນ ແຕ່ວ່າລາວເປັນຄົນແທ້ບໍ່ຢາກໜັກປາກຊື່ ເປັນຄົນບຸ້ຍໆບ້າຍໆ ເປັນຄົນບໍ່ເວົ້າຊື່ໆເນາະພີ່ນ້ອງເນາະ. ແຕ່ທີ່ຈິງແລ້ວລາວກໍເປັນຄົນທີ່ສະຫຼາດຢູ່ເດີພີ່ນ້ອງເດີ ນ້ອງບອນນະພີ່ນ້ອງ. ກັບຢູ່ນຳຍ່າພັດ ຍ່າຊວນໝົດທຸກສິ່ງທຸກຢ່າງເນາະ ສາເຫດມາພີ້ພັດ ພໍ່ແມ່ພັດໃຊ້ວຽກພີ່ນ້ອງເອີຍ ໃຊ້ວຽກເບິ່ງນ້ອງເດີ ແມ່ຊິເຮັດກິນແບບຊີ້ນາ. ເວລາກິນ ອ້ນເຮັດກິນແລ້ວ ແລ້ວກະກິນເຂົ້າກິນນ້ຳກໍບໍ່ໄດ້ເອົາດອກພີ່ນ້ອງເອີຍ ກໍຢູ່ນຳອ້ນພີ່ນ້ອງເນາະ. ເອົາຢູ່ຊ່ວງເວລາແມ່ ບາງທີອ້ນເຮັດວຽກເຮືອນວຽກຊານບໍ່ ອ້ນກໍຊິປະໃຫ້ລາວ ລາວກໍຫຼິ້ນໂທລະສັບ ເບິ່ງໂທລະສັບ ເອົານ້ອງໄປນຳດອກພີ່ນ້ອງເອີຍ. ກໍບໍ່ແມ່ນວ່າຊິອັນປານໃດດອກເນາະພີ່ນ້ອງເນາະ ຢູ່ນຳກໍໄດ້. ໂອເຄລະພີ່ນ້ອງເອີຍ ຄລິບນີ້ກໍເນາະ ມີແຕ່ວ່າລໍຕິດຕາມເບິ່ງມື້ແລງວ່ານ້ອງບອນຊິໄດ້ມາກັບບ່າວເຕ້ບໍ່ພີ່ນ້ອງເອີຍ. ຖ້າບໍ່ໄດ້ມາກໍຖືວ່າມື້ອື່ນອ້ນຊິໄດ້ເຂົ້າໄປຕາມເດີພີ່ນ້ອງເດີ. ເອົາ ຄລິບນີ້ອ້ນກໍລາໄປກ່ອນ ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍ.